ສະບາຍດີ ພວກເຮົາກຸ່ມສອງ ອຸດສາຫະກຳປູນຊີມັງ. ມື້ນີ້ພວກເຮົາຊິມາເຮັດໂຕດອກໄມ້ດ້ວຍປູນຊີມັງ. ເຊິ່ງອຸປະກອນມີດັ່ງນີ້ ນ້ຳ ແລ້ວກະປູນ ຊາຍ ພວກເຮົາເລີ່ມທົດລອງເລີຍຄັບ. ເລີ່ມໃຫ້ພີ່ນ້ອງ. ເຮົາເຮັດຊາຍຈອກ ໃສ່ຊາຍຈອກ ນຳດ້ວຍປູນຈອກໜຶ່ງ. ບໍ່ໝັ້ນໃຈໃສ່ອີກກໍໄດ້. ນຳດ້ວຍນ້ຳ ໃສ່ນ້ຳ. ເອົາມືຄົນເລີຍ. ຄົນໃຫ້ມັນ ຄົນໃຫ້ປູນອີ່ມນ້ຳກ່ອນນະ. ໄປເລີຍ ຄົນມັນເຂົ້າ. ໂດຍເວລາປູນອີ່ມນ້ຳແລ້ວ ເຮົາໃສ່ແມ່ພິມໄປເລີຍ ແມ່ນຜ້າຂົນໜູ. ໃສ່ດ້ວຍນະ. ມັນຊິລົ້ມ. ລອງເບິ່ງ. ເຮົາໃສ່ຜ້າແພເນາະ ໃສ່ຜ້າແພກະມີປູນຊີມັງ. ເມື່ອພວກເຮົາທົດລອງແລ້ວ ພວກເຮົາເອົາໄປໃຊ້ຕົກແຕ່ງ ເມື່ອພວກເຮົາທົດລອງແລ້ວ ເອົາໄປໃຊ້ຕົກແຕ່ງໜ້າເຮືອນກະໄດ້ ຫຼືໜ້າໂຕ ເອົາໃສ່ບ່ອນທີ່ຕາມສະດວກ. ແຕ່ງໃຫ້ເນາະ ເພື່ອໃຫ້ມັນງາມ.